ມາເຮືອນທົ່ງ ມາເຮືອນລຸງແອ ກໍພໍດີມາຖ່າຍຄລິບເຮືອນນ້ອງຊາຍ ເພິ່ນເຮັດງານຢູ່ໄທ ໃກ້ຊິແລ້ວເດ້ພີ່ນ້ອງເອີຍ. ໂອ້ຍ ວ່າແຕ່ຜູ້ໃດ ຄົນເຮົາເອງເນາະ ເຮັດເຮືອນເສຍກ່ອນ ຫຼັງໃໝ່. ປາໂທ້ ປີກາຍພໍ່ແມັກຍັງພາລຸງເນາະ ລຸງຕຸ້ຍລາວມາເຮັດ ຄົນທີ່ລາວເຮັດສາມລໍ້ນະ ລາວມາກໍ່ຕໍ່ເຕີມໃຫ້. ແຕ່ປີນີ້ພີ່ນ້ອງທັງເມຍເພິ່ນເນາະ ເປັນຄົນມາເຮັດຕໍ່ເຕີມຫຼັງຄາເດ້ພີ່ນ້ອງ ຊິໃຫ້ເບິ່ງເດີ. ເຮົາກໍມາສົ່ງພີ່ນ້ອງມາເອົາປາ ກໍໄດ້ເຫັນ ກໍໄດ້ຖ່າຍໃຫ້ເບິ່ງ. ໂອ້ ມັນຫຼັງໃຫຍ່ຫຼັງເທ່ແທ້. ອັນນີ້ນ້ອງເພິ່ນກໍໄປຢູ່ໄທຫຼາຍປີແລ້ວພີ່ນ້ອງ ນີ້ ໄປຢູ່ໄທຕັ້ງແຕ່ພຸ້ນນະ ພ້ອມກັນກັບບ່າວແມັກພຸ້ນເນາະ. ຫຼັງບັກໃຫຍ່ ຕາຍ ຕາສະອອນເນາະ. ເບິ່ງໆ ຖືວ່າແລ້ວໄວເຕີບເນາະ ສອງຄົນຜົວເມຍຊ່ວຍກັນຫານີ້ພີ່ນ້ອງ ເຫັນບໍ່? ຖ້າຊ່ວຍກັນຫາ ຊ່ວຍກັນເກັບນະ ເຮັດເຮືອນກໍໄດ້ເຮືອນນະພີ່ນ້ອງ ຊື້ລົດກໍໄດ້ລົດ ຄັນຊື້ເຫຼົ້າຊື້ເບຍກໍມີແຕ່ອີ່ມໄປຊື່ໆ. ນີ້ລານຂ້າງເຮືອນເດີທຸກຄົນເດີ ລານຂ້າງເຮືອນ ຫຼັງນີ້ເນາະ ບ່າວແມັກເຄີຍມາຖ່າຍເທື່ອໜຶ່ງເນາະ ຕັ້ງແຕ່ຕອນທີ່ບໍ່ທັນຕັດຫຼັງຄາ ຕອນທີ່ລຸງເນາະມາໃສ່ພວກບານປະຕອກບານປະຕູ ໄດ້ມາກໍ່ຂຶ້ນ. ເບິ່ງ ເຮົາຊິພາທຸກຄົນຍ່າງເຂົ້າມາເບິ່ງຂ້າງໃນ ມາຫາຊ່າງເພິ່ນ. ຕາ ມາຫຼັງໃຫຍ່ຫຼັງເທ່ແທ້ ເອີຍ ອະລັງການ ອະລັງການງານສ້າງພີ່ນ້ອງເອີຍ. ໂອ້ ຫຼັງຄານີ້ໃສ່ເຫຼັກເບິດເນາະ ເສຍໃຫຍ່ເພິ່ນ. ໂທ້ ທຳອິດເພິ່ນຄືວ່າຊິເຮັດເປັນສະໄຕໂມເດີນ ບັດນີ້ປ່ຽນໃໝ່ແລ້ວບໍ່? ປ່ຽນໃໝ່. ເຂົາວ່າມັນຊິງາມຢູ່ບໍ່ ອອກມາເປັນສະໄຕໂມເດີນແບບນີ້ນະ ມັນໂອເຄ. ໂອ້ ອັນນີ້ເປັນສາມຫ້ອງນອນເດ້ທຸກຄົນເດ້ ຫ້ອງທີໜຶ່ງ ທີສອງ ທີສາມ ອັນນັ້ນຫ້ອງນ້ຳຢູ່ຫັ້ນເນາະ. ອັນນີ້ຫ້ອງໄວ້ຮັບແຂກ ໂລ່ລວງເລີຍນີ້. ປາໂທ້ ນີ້ເດີເຮືອນເຈົ້າເສຍເອີຍ. ນີ້ເປັນຫ້ອງຄົວ ເຮືອນຄົວໄດ໋ນີ້ ເຮືອນຄົວໄດ໋ພີ່ນ້ອງ. ນີ້ເປັນເຮືອນຄົວ ເພິ່ນໃສ່ຕາໜ່າງເພິ່ນຢູ່ບ່ອນນີ້ເນາະ. ນີ້ເຮືອນຄົວ ນີ້ໜ້າຈະເປັນຫ້ອງນ້ຳ ເບິ່ງທີ່ຄວາມໃຫຍ່ເນາະ. ເຮີ້ຍ ນີ້ຫ້ອງນີ້ອີກ ຫ້ອງພໍ່ຫ້ອງລູກ. ຕາຍເນາະ ສຸດຍອດ ສຸດຍອດພີ່ນ້ອງ. ຂ້າງໃນເນາະ ນ້ອງຊາຍເພິ່ນກໍຄືໃສ່ກະເບື້ອງ ແລ້ວກໍຫຼັງຄາເຫຼັກເນາະ. ຫຼັງຄານີ້ເອົາເປັນເຫຼັກເບິດເລີຍເນາະ. ປົກກະຕິແຕ່ກ່ອນເຄີຍໄດ້ຍິນເພິ່ນວ່າຊິເອົາໄມ້ເນາະ ສົງໄສຄືຊິຢ້ານປວກນີ້ແຫຼະພີ່ນ້ອງ ກໍເລີຍເອົາເປັນຫຼັງຄາເຫຼັກໝົດເລີຍເນາະ. ອັນນີ້ເປັນພາບລານຂ້າງເດີ ເຮົາກໍໄດ້ມາຖ່າຍໃຫ້ເບິ່ງເນາະ. ລານຂ້າງນີ້ ລານຫຼັງເນາະ ໃຫຍ່ເນາະ ເຮືອນນີ້ຂະໜາດນີ້ ບໍ່ໃຫ້ເວົ້າເລີຍແຫຼະພີ່ນ້ອງເອີຍ. ນີ້ກໍລານຂ້າງ.